ໂອ້ ອັນນີ້ເປັນບ້ານທີ່ວ່າບໍ່ແມ່ນທຳມະດາເລີຍ. ໃນເດີ່ນບ້ານເພິ່ນປູກໄມ້ດູ່ຫຼາຍໃສ່ ກະເພິ່ນວ່າຊິເຮັດເປັນຊັ້ນເປັນຊັ້ນຂຶ້ນໄປຫັ້ນນະ ເຮັດເປັນຊັ້ນເປັນຊັ້ນ. ແຕ່ວ່າບໍ່ແມ່ນທຳມະດາ ຄົນທີ່ອອກໄອເດຍນີ້ເປັນຄົນທີ່ວ່າປາກກຶກເລີຍ ປາກກຶກເລີຍ ແຕ່ວ່າໄອເດຍອະນຸລັກທຳມະຊາດບໍ່ທຳມະດາເລີຍ. ໂອ້ ເຈົ້າປູກໄດ້ຈັກປີແລ້ວນີ້? ກໍໄມ້ດູ່ແກ່ນມັນ ເຂົາເອົາຕະປືມາປູກນີ້ ພີ່ນ້ອງບ້ານຫົວຂົວ ເອົາແກ່ນມັນ ເອົາຕະປືມາປູກ ມັນອອກມາ 8 ປີ ຂ້ອຍໄປຂໍເອົາແກ່ນນຳເຂົາມາປູກເອົານະ ປູກປີກາຍເດືອນ 2 ປີໜຶ່ງອາຍຸມັນປີໜຶ່ງແຕ່ຕົວນີ້ນະ. ປູກປີກາຍເດືອນ 2 ກາຍເດືອນ 4 ຫຼືກາຍເດືອນ 5. ປີກາຍເດືອນ 2 ສະແດງວ່າໄດ້ປີໜຶ່ງແລ້ວເນາະ. ປີປາຍແລ້ວ ປູກເດືອນ 2 ປີກາຍ ໂຕນີ້ແມ່ນດິນເພິ່ນນີ້ບໍ່? ໂອ້ ລາວຄິດດີເດ້ນີ້ ມັນເຢັນດີເດ້ ບັດນັ້ນງາມແປກເລີຍ. ຂຶ້ນມາເຫັນຕົກໃຈວ່າ ເອົ້າ ມັນແມ່ນອີ່ຫຍັງ ແມ່ນເຮືອນ ແມ່ນຫໍອີ່ຫຍັງເນາະນີ້. ເຮືອນລາວຄົນດຽວຢູ່. ອໍ ຄົນດຽວຢູ່ ລາວຊິປູກໝົດນີ້ເລີຍແມ່ນບໍ່? ໂຕນີ້ເຮັດສອງຊັ້ນນີ້ ໂຕເໜືອຊັ້ນໜຶ່ງ ອັນນີ້ ໂຕນີ້ຊັ້ນໜຶ່ງ ໂຕເໜືອຊັ້ນໜຶ່ງ ອັນນີ້ ອັນຊັ້ນໜຶ່ງ ໂຕນີ້ນີ້ຂຶ້ນໄປ. ໂອ້ ລາວຄິດດີເດ້ນີ້ ລາວຄິດດີ ບໍ່ທຳມະດາເດ້ນີ້. ໂຕໜ້າຫາຊັ້ນນີ້ ໂຕເໜືອນີ້ເອົາຂຶ້ນຫາ ອັນໂຕເໜືອປຽງ ອັນໄປໂຕຕາຂຶ້ນນີ້ ຂຶ້ນ ມັນຈຳເຮືອນເຂົານີ້. ຈຳເຮືອນເຂົາ ເຈົ້າກໍບໍ່ປູກ ແລ້ວເຈົ້າກໍຕັດອອກ. ມັນຈຳເຮືອນເຂົາ ແຄ່ເອົາແປມັນອິນເຊັດຂຶ້ນມາໂຕເໜືອ ອັນຟອມມັນຂຶ້ນສູງ ຈຳເຮືອນເຂົາ ໂຕໜ້າເອົາມາຄູ່ໜຶ່ງ.